ອຸ້ມເອົາເລີຍ. ຂອບໃຈເດີ. ຜ້າຫົ່ມໃໝ່ເລີຍ ຢູ່ດີມີແຮງ ໃຊ້ງານຈັກເທື່ອ ຢ່າເຈັບຢ່າຈົນ ລ່ຳລວຍ ລ່ຳລວຍ. ແລ້ວກໍຊຸດຂອງລູກ ຊຸດກັນໜາວນີ້. ເອີ ເອົາ ແລ້ວກໍ ຖົງຍັງຊີບບໍ່? ຖົງຍັງຊີບ ປາກະປ໋ອງ. ທີແລກວ່າເຮັດຖົງຍັງຊີບໄວ້ ແປ້ງນົວ ໄວ້ແຈກກັນຢູ່ກັນດານນະ ກໍເລີຍຢາກິນຢາແກ້ປວດຫັ້ນແຫຼະ ຢາບັນເທົາ. ເພາະວ່າເຮັດຖົງແບບນີ້ວ່າຊິຂຶ້ນໄປແຈກຢູ່ບັງກັນດານເດ້. ຜ້າຫົ່ມນີ້ກໍ ຖືວ່າເປັນ ທຶນເບື້ອງຕົ້ນຂອງຜູ້ໃຫຍ່ເພິ່ນພຸ້ນແຫຼ້ວເນາະ ສະກ່ອນ ຢູ່ຕ່າງປະເທດພຸ້ນ ອ້າຍສົມປະດິດ ເພິ່ນໃຫ້ໄປແຈກຜູ້ທຸກຍາກ ແຕ່ເຫັນແຕ່ເຈົ້າເປັນແບບນີ້ແຫຼະ ເອົາມາໃຫ້ແຕ່ເຈົ້າສະກ່ອນ. ສາທຸ ໃຫ້ເຈົ້າໝັ້ນໃຫ້ເຈົ້າຍືນ ນ້ອງໆເອີຍ. ຈຳເປັນນີ້ແຫຼະ ຍັງເຫຼືອແຕ່ຊົງຄາຄີ ເສື້ອຄາຄີ ຕຶກແຮເສີຍຫຼຽວເບິ່ງພຸ້ນ ຕຶກແຮເສີຍ ເສີຍແລ້ວ. ເອົາ ມາ ນີ້ເປັນສ່ວນຂອງເຮົາເດີ ເຮົາໃຫ້ເຈົ້າ ເຮັດເຈົ້າໄວ້. ເອີ ສາ ຊື່ນັ້ນຊື່ນີ້ເດີ. ຢູ່ດີມີແຮງເດີ. ໂດຍ ສູ້ໄປຫັ້ນແຫຼະ ເກີດມາແລ້ວເຮັດໄດ້ຈ້ະ ມັນກໍເຈັບເປັນໄປນີ້ແຫຼະເນາະ. ກະເທີນນຳ ກະເທີນນຳເມຍແຫຼະ ນຳໃຫ້ມັນສຸດແຫຼະ. ໂອ້ ບໍ່ແມ່ນວ່າແຕ່ນຳແຕ່ເມຍແຫຼະ ຄົນເຮົາຄັນໄດ້ຮັກແພງກັນແລ້ວບໍ່ຢາກໃຫ້ຖິ້ມໃຫ້ປະກັນ ຍາມທຸກຍາມຍາກແຫຼະ. ແມ່ນແຫຼະ. ເປັນໃດ ບໍ່ໄດ້ໄຫ້ບໍ່ ພໍມັນເກີດເຫດທຳອິດເມຍ? ໄຫ້ກໍອົດເອົານີ້ແຫຼະ ຄິດເສຍ ຈັກຊິເຮັດໃດ ໄຫ້ບໍ່ໄດ້ຄືນມານະເນາະ. ເຮົາກໍໄຫ້ ເຮົາກໍຄິດເສຍໝູ່ຄືກັນກັບເຮົາ ເຮົາກໍເຄີຍເບິ່ງຄລິບຄືກັນກັບຜູ້ອື່ນນະ ພໍມາຖືກເຮົາອີກບາດ ອັນນະ. ຄືກັນ ເລີຍ ເຫັນເຂົາແຊເຕັມເລີຍ ເພາະວ່າຢູ່ບ້ານໃກ້ກັນ. ເຫັນຄລິບຜູ້ອື່ນບັດ ໂອ້ ເຮົາກໍຄິດສົງສານຄືກັນ ມັນມາຖືກເຮົາອີກບາດນີ້ ຊິຄືໝູ່ຄືກັນ ແລ້ວກໍຢູ່ໄປ. ຊັບສິນເງິນທອງນີ້ບໍ່ໄດ້ໄໝ້ຖິ້ມຫຼາຍບໍ່? ມີແຕ່ແຫວນວົງໜຶ່ງ. ເຮົາກະເຫັນແລ້ວກະຢາກຊ່ອຍເພິ່ນຢູ່ ຢາກຊ່ອຍຕາມເຫື່ອແຮງເຮົາກໍໄດ້. ນີ້ຈະເປັນເຂົ້າສານພີ່ນ້ອງ ໄໝ້ຖິ້ມໝົດ. ເບິ່ງຊິຖ່າຍເບິ່ງ ເຂົ້າສານນີ້ນະ. ໂອ້ຍ ຕາຍ ຕາຍ ພີ່ນ້ອງເອີຍ ຕາຍແລ້ວ ເປັນແບບ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນມານີ້ກໍມາຫາຜູ້ປະສົບໄພ ເພິ່ນຂໍຄວາມຊ່ວຍເຫຼືອ ພີ່ນ້ອງເອີຍ. ເຫັນແລ້ວກໍບັກໜາວແຕກພຸ້ນ ບ່າວບອດກໍໄດ້. ປາດໂທ້ ມາຮອດຈອດເຖິງແລ້ວ ມາບ້ານນາຄູ ພີ່ນ້ອງເອີຍ ເມືອງອຸທຸມພອນ ແຂວງສະຫວັນນະເຂດ. ກໍຄືເລື່ອງລາວກະທາງເຮົາກະຍັງບໍ່ຮູ້ລາຍລະອຽດ ພີ່ນ້ອງເອີຍ. ໄດ້ຍິນແວ່ວໆວ່າເພິ່ນນະມາອາໄສຢູ່ເຮືອນຜູ້ອື່ນ ແຕ່ວ່າໄປເຮັດໄຟໄໝ້ເຮືອນເພິ່ນຕອນນີ້ນະ. ເຈົ້າຂອງຜູ້ເຮັດໄຟໄໝ້ກໍເພິ່ນກໍອຸກໃຈອຸກອັ່ງຢູ່ກັບເດ້ ຜົວກັບເມຍ ແລ້ວກໍລູກນ້ອຍສອງຄົນ. ຈັກເພິ່ນມາແຕ່ທາງໃດ ຈຶ່ງມາຂໍຢູ່ ແລະເຮັດເຮືອນໄຟໄໝ້. ອັນນີ້ກະບໍ່ແມ່ນໄດ້ວ່າແຕ່ດົນແລ້ວນະພີ່ນ້ອງເອີຍ ລ່າສຸດ ສົດໆ ໝາດໆ ຮ້ອນໆ ເລີຍ. ກະມື້ວານນີ້ຕອນທ່ຽງ ແຕ່ວ່າເຮົາກະບໍ່ໄດ້ເຫັນຂ່າວ ຫາກະເຫັນຂ່າວ ແລ້ວກະເລີຍ ເພາະວ່າບ້ານນະຕິດກັນພີ່ນ້ອງເອີຍ ແລະທາງເພິ່ນລະຂໍຄວາມຊ່ວຍເຫຼືອໃຫ້ມາຖ່າຍລົງແດ່ວ່າຊັ້ນ ເທື່ອມີຜູ້ໃຈບຸນຢາກຊົດຊ່ວຍ. ເອົາ ເພື່ອບໍ່ເປັນການເສຍເວລາພີ່ນ້ອງເອີຍ ກະໄປພູດຄຸຍກັບເພິ່ນເລີຍເນາະ. ອໍ ໂຕ ໂດຍ ສະບາຍດີເດີ. ຈ້າ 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 ສະບາຍດີ ສະບາຍດີເດີ. ໂອ້ ຜູ້ເມຍນີ້ເປັນຄົນບ້ານນາຄູເລີຍບໍ່? ແມ່ນແຫຼະ ແມ່ນແຫຼະ. ໂອ້ ໄປນັ່ງຢູ່ທາງນັ້ນໄດ້ບໍ່? ມັນຢ້ານຢຽບເສດແກ້ວເສດຫຍັງແທ້ເລີຍ. ອໍ ໂຕ ພີ່ນ້ອງເອີຍ ໄປ ດຽວມັນຄືເປັນແບບນີ້ອັນນີ້ ຮະ ໄປເລົ່າ ນັ່ງເດ້ ນັ່ງຢູ່ຫັ້ນກໍໄດ້ ບ່ອນອັນມັນບໍ່ມີແກ້ວມີຫຍັງນະ ຢ່າມັນ ຄືວ່າເປັນແບບນີ້ເນາະ. ລົດໄຖເດ້ ບໍ່ໄດ້ໄໝ້ບໍ່ວານນີ້ ລົດໄຖເຂົາເຈົ້າດຶງອອກພຸ້ນ ດຶງອອກທັນ. ດຶງອອກທັນ. ໂອ້ ຄົນບ້ານນີ້ແຫຼະຫາມ ທັງຫາມທັງຊຸກ. ໂອ້ ເອົາ ນັ່ງ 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 ມາເລີຍ. ລູກກໍສອງຄົນເນາະ ອັນນີ້ຜູ້ຊາຍໝົດ ສອງຄົນຜູ້ຊາຍເບິດ. ປາດໂທ້ ຢູ່ໃນເຫດການທັງຜົວທັງເມຍບໍ່ວານນີ້? ໄປຕຶກປາ. ລົດຕຶກປ່າ. ແມ່ນແຫຼະ ພຸ້ນແຫຼະ ພຸ້ນພານ້ອງຊິມເດ້. ເອົາ ກ່ອນອື່ນຂໍອະນຸຍາດຖາມຊື່ອ້າຍກ່ອນ. ສົມພົງ. ອ້າຍສົມພົງ. ແມ່ນແຫຼະ. ອ້າຍສົມພົງອາຍຸຈັກປີແລ້ວອ້າຍ? ອາຍຸ 50 ປີແລ້ວ. ຜູ້ເມຍເດ້ ຊື່? 35. ຜູ້ ຊື່ຈັ່ງໃດຜູ້ເມຍ? ໂສທະລາ. ຮະ? ໂສທະລາ. ໂສທະລາ. ຈັກປີແລ້ວເອື້ອຍໂສທະລານີ້? 35. 35 ປີ. ເອົ້າ ເລື່ອງລາວເປັນຈັ່ງໃດ? ພໍຊິເລົ່າເຫດການໃຫ້ຟັງໄດ້ບໍ່ນີ້? ແບບວ່າຕົ້ນປາຍເຫດກ່ອນຊິເກີດເລື່ອງ ກ່ອນມັນຊິໄໝ້. ກ່ອນມັນຊິເກີດເລື່ອງ. ເລົ່າແຕ່ຕົ້ນເລີຍໄດ໋ ຂ້ອຍຈັ່ງຊິເຂົ້າໃຈ. ເອີ ກໍເລົ່າແຕ່ຕົ້ນແຫຼະເນາະ. ໂດຍ. ກ່ອນຊິເກີດເລື່ອງນີ້ກໍຍ້ອນຈາກໄຟນີ້ແຫຼະ ຢູ່ໃນນີ້ແຫຼະ ໄຟ ເຕົາໂຕນີ້ບໍ່? ແມ່ນແລ້ວ ແບບວ່າເຮົາໄປລືມມອດ. ເອົ້າ ມາເຕົາໂຕນີ້ແລ້ວມັນຊິໄປໄໝ້ຈັ່ງໃດ ຄືໄກແທ້ນີ້? ໄຟມັນຫຼັກແກ່ນເດ້ ມັນກໍນານມອດເນາະ ແລ້ວມັນໄໝ້ ມັນໄໝ້ແຕ່ພີ້ກ່ອນ ໄໝ້ຂອງແອມ ມັນຫຍັງ ເຄື່ອງເນາະ ເຄື່ອງປາດໄມ້ ແບບໄລ່ຕອກໄລ່ເຕີ ມັນຫຍັງໝົດເລີຍນະ. ຂ້ອຍລະງົງວ່າໄຟຢູ່ພີ້ ເຮັດໃດຈັ່ງໄປພຸ້ນໄດ້ແທ້ນະ. ມັນໄໝ້ແຕ່ພີ້ກ່ອນ ໄໝ້ ແບບວ່າມັນໄໝ້ຫຼາຍ ຫຼາຍແລ້ວຈັ່ງເຫັນບໍ່? ເພາະວ່າພ້ອມກັບພຸ້ນພາປາຈົນໄໝ້ ມັນຈົນຄວັນດຳໝົດແລ້ວ. ກຸ້ມໝົດເລີຍນະ. ເອີ ກຸ້ມໝົດເລີຍນະ. ເຄິ່ງຫຼັງເຮືອນນະ ຈັ່ງວ່າເຫັນ. ເອີ ຫາກຈະເຫັນວ່າບ້ານເມືອງຈຶ່ງວ່າ ບ້ານເມືອງວ່າຢູ່ນີ້ແຫຼະ ພາກັນມາ. ຂ້ອຍແລ່ນມາເຫັນແຕ່ລົດຈັກກັບອັນນັ້ນ ລົດໄຖນະ ແບບວ່າມົນໄຟເຂົ້າໄປເລີຍນະ. ພວກກໍແລ່ນ ໄຟມັນລຸກທາງນັ້ນກ່ອນເດ້. ພວກກໍແລ່ນຜ່າໄຟ ແລ້ວກໍໄປລາກເອົາລົດຈັກ ລາກບໍ່ໄດ້ ແລ້ວກໍໝູ່ມາຫາມຊ່ອຍ. ບາດນີ້ໝູ່ກໍມາເອົາລົດໄຖອີກ ທຸກໄປທາງຫຼັກເຄືອຂ່າຍພຸ້ນ ຍັງເຫຼືອແຕ່ລົດໄຖກັບລົດຈັກ ໂສ້ງຄາຄີງ ເຊືອກຄາຄີງ. ບາດນີ້ບໍ່ມີຫຍັງເລີຍ ໝົດ. ເຂົ້າກໍໄຟໄໝ້ໝົດ. ເຂົ້າກໍໄຟໄໝ້ເບິດ. ເບິດ. ແລ້ວຂ້ອຍໄດ້ຍິນແວ່ວໆວ່າເຮືອນຫຼັງນີ້ນະ ກໍບໍ່ແມ່ນເຮືອນເຈົ້າ ບໍ່? ບໍ່ ບໍ່ແມ່ນ. ຂໍຢູ່ຊື່ໆນະ. ຂໍພັກຂໍເຊົາ ເຮືອນພໍ່ເຖົ້າ. ພໍ່ເຖົ້າກໍລູກເອື້ອຍລູກນ້ອງເພິ່ນນີ້ແຫຼະ ເພິ່ນໃຫ້ພັກຊົ່ວຄາວ. ແຕ່ວ່າເຈົ້າຂອງຜູ້ເຖົ້ານະ ເພິ່ນຕາຍໄປເບິດແລ້ວ. ຍັງແຕ່ລູກຫຼານເພິ່ນ. ລູກຫຼານເພິ່ນ. ເພິ່ນວ່າ ເອົາ ພັກຜ່ອນຢູ່ນີ້ກ່ອນ ຊຶມຊາມຫາໄດ້ຫາມີຈຶ່ງອອກຫັ້ນນະ. ຂ້ອຍກໍເລີຍມາພັກ ຖືກໄຟໄໝ້ຊ້ຳ. ແຕ່ວ່າເພິ່ນກໍຊິໄລ່ແນວໃດກໍຍັງບໍ່ທັນໄດ້ຮູ້ ຄ່າເຮືອນກໍ ເຮົາບັດຢູ່ແລ້ວບັດໄຟໄໝ້ເນາະ ເຮົາກໍອີງຕາມເພິ່ນວ່າເນາະ. ແລ້ວຕອນນີ້ໄດ້ພັກເຊົາຢູ່ໃສ? ພຸ້ນແຫຼະ ອອກທົ່ງນາພຸ້ນແຫຼະ. ດຽວນີ້ພັກຢູ່ເຮືອນ ນັ້ນກໍ ຊິຍ້າຍໄປ ຊິຍ້າຍໄປທົ່ງນາ ຊິປຸກຕູບມື້ນີ້ແຫຼະ. ທົ່ງນາເຈົ້າເອງບໍ່? ນາແມ່ເຖົ້າ ນາແມ່ເຖົ້າ. ຂ້ອຍຫານາ ຂ້ອຍມາແຕ່ພຸ້ນ ມາແຕ່ບໍ່ຫີນກາວພຸ້ນ ຂ້ອຍຫາ ບ້ານມ່ວງໄຂ່ພຸ້ນ ຂ້ອຍມານຳເມຍ ມາກໍຍັງບໍ່ທັນຮອດເດືອນດອກ ກໍຊິຮອດປະມານຫວ່າງ 4-5 ມື້ນີ້ແຫຼະ. ແຕ່ເກົ່ານະເມຍມາຢູ່ນຳຢູ່ພຸ້ນ? ແມ່ນແລ້ວ ມາຢູ່ນຳຈົນວ່າຮອດ 10 ປີແລ້ວ. ສາເຫດທີ່ມານຳເມຍນະ ຢູ່ພຸ້ນມັນເປັນແບບໃດ ຄືບໍ່ພາເມຍຢູ່ພຸ້ນ? ເມຍບໍ່ຢູ່ ເມຍຄິດຮອດເອື້ອຍ ຄິດຮອດນ້ອງຢູ່ບ້ານນາຄູນີ້ ຢູ່ພຸ້ນເພິ່ນໄກພໍ່ໄກແມ່ເນາະ ເພິ່ນວ່າຢາກມາ. ໂອ້ ຢູ່ພຸ້ນ ແລະເຮົາກໍໄດ້ນຳເມຍ. ຢູ່ພຸ້ນນະມີຊັບສິນທີ່ຢູ່ຢູ່ເນາະ. ເອີ ມີກໍບໍ່ຫຼວງບໍ່ຫຼາຍນີ້ແຫຼະ ກໍເມຍກໍ ສະບາຍດີກ້ອງ. ເຈົ້າ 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 ສະບາຍດີ. ຢູ່ສີ່ຄົນນີ້ບໍ່? ແມ່ນແລ້ວ. ສີ່ຄົນ. ເປັນແນວໃດຄືໄຟຄືໄໝ້ ເຮັດແນວໃດ? ມັນເກີດຈາກເຕົາ ມັນເກີດຈາກເຕົາ ຍ້ອນເຮົາບໍ່ໄດ້ມອດ. ໄກ່ ດຽວຂ້ອຍຊິໄປເລາະເບິ່ງກ່ອນ ພື້ນທີ່ກ່ອນ. ບໍ່ມີ. ໂທ້ ພີ່ນ້ອງເອີຍ ເຕົາຢູ່ພີ້ເພິ່ນເວົ້ານະ ແຕ່ວ່າມັນໄໝ້ໄດ້ຈັ່ງໃດ ອັນນີ້ກໍຍັງບໍ່ເຂົ້າໃຈເບິ່ງນີ້. ເຮືອນຄົນໄຟ ເຮືອນໄຟໄໝ້ ມັນກໍຄືເບິດຄູ່ອັນໂລດແຫຼະພີ່ນ້ອງເອີຍ. ເບິ່ງ ຂໍອະນຸຍາດຂຶ້ນເບິ່ງເດີ ພາ FC ພີ່ນ້ອງຂຶ້ນເບິ່ງນຳກັນກ່ອນ. ປາດໂທ້ ໄໝ້ຄັກໄໝ້ແນ່ອີ່ຫຼີ ຈົນວ່າເບິດ ບໍ່ເຫຼືອເລີຍ ມີຫຍັງມັນໄໝ້ຖິ້ມໝົດ. ສົງສານເພິ່ນເດ້ພີ່ນ້ອງເອີຍ. ເຫຼືອກະໂສ້ງເສື້ອຄາຄີງເພິ່ນວ່າ. ໂຕ ເອື້ອຍໂຊນີ້ເປັນປະຊາຊົນບ້ານນີ້ເນາະ ຕາພໍ່ເນາະ. ແມ່ນແລ້ວ ແມ່ນແລ້ວ ບ້ານນີ້ ແຕ່ວ່າ ລູກຂອງດຽນ ແລ້ວຊິເຮັດຈັ່ງໃດຕໍ່ບັດນີ້? ຊິເຮັດຈັ່ງໃດຕໍ່ ກໍຊິປຸກຕູບຢູ່ພຸ້ນລະ ທົ່ງນາພຸ້ນແຫຼະ ຢູ່ໄປເລື້ອຍໆ. ທາງບ້ານເຮົາກໍ ກາດໂລກໂປຂ່າວຢູ່. ໃຫ້ມີຫຍັງຊ່ອຍກັນ ນ້ຳຈິດນ້ຳໃຈ ຊ່ວຍເຫຼືອກັນ ເຊິ່ງກັນແລະກັນ ມັນບໍ່ ເວົ້າງ່າຍໆ ການຈັດຕັ້ງເພິ່ນບໍ່ຖິ້ມ ບໍ່ໄດ້ ເພິ່ນບໍ່ຖິ້ມແຫຼະ ເພິ່ນກໍລົງມາວານນີ້ ກໍເພິ່ນກໍ ທາງການຈັດຕັ້ງເພິ່ນກໍລົງມາ ກໍໄປສຳພາດຢູ່ຫ້ອງການເດ້ວານນີ້. ພວກເຂົ້າສານອາຫານແຫ້ງກໍໄປໄດ້ນະ ແບບ ເຂົ້ານ້ຳຊຳປາລະໃສ່ກິນນຳເພິ່ນ ໂອ້ ປັດຈຸປັດໄຈ ບໍ່ໄດ້ມີຫຍັງເດ້ ບໍ່ໄດ້ມີໄປສັງ ຫາຢູ່ຫາກິນກໍບໍ່ມີ ບໍ່ມີໝົດແລ້ວ ເຄື່ອງໄປສັງກໍໝົດແລ້ວ. ເຮົາກໍຈັກແນວແຫຼະ ບ່ອນຢູ່ບ່ອນນອນໄໝ້ຖິ້ມໝົດ ໄໝ້ໝົດ ບໍ່ໄດ້ຫຍັງຈັກຢ່າງ ບໍ່ໄດ້ຫຍັງຈັກຢ່າງ. ບໍ່ໄດ້ມາແຮງຊ້ຳ. ສິ້ນສີ່ຜືນໄໝ້ເບິດ ມາວ່າຊິ ສິ້ນມີສີ່ຜືນໄໝ້ໝົດ ໄໝ້ເບິດ ມີແຕ່ນັ້ນແຫຼະ ວ່າຊິ ລໍກໍໄໝ້ໄດ້ ມາ ເສື້ອກໍມັນເອົາຫຼາຍຍັງບໍ່ໄດ້ ເສື້ອຕັດ ບັດນີ້ພວກອະຄີໄພມັນມາເກີດຂຶ້ນມາໃໝ່ ປັດໂທ້ ວິກິດຂະໜາດເນາະ ຊວຍແຮງອີ່ຫຼີ ໝອນກໍມັກຫຼາຍໆນີ້ເນາະ ເບິດເລີຍ ແຕ່ມື້ມາພຸ້ນ ດຽວນີ້ ມື້ມານະ ບັນຫານັ້ນກໍຄືໄໝ້ກໍບໍ່ໄໝ້ ແມ່ນໄໝ້ເຮືອນເຈົ້າຂອງ ໄໝ້ເຮືອນຜູ້ອື່ນ. ແຕ່ເພິ່ນກໍຢ້ານເພິ່ນໃຫ້ໃຊ້ຢູ່. ແລ້ວເລື່ອງໃຫ້ ແລ້ວຈັ່ງວ່າກັນຕົວນັ້ນເນາະ ບັດຜ່ານອຸປະສັກຕົວນີ້ໄປໄດ້ ເພິ່ນທັງມີແນວ ຕັ້ງຈິດຕັ້ງໃຈໃໝ່ໄດ້ກ່ອນ ຕັ້ງຫຼັກໄດ້ກ່ອນ ຈັ່ງວ່າໃໝ່. ຫຼືວ່າຕອນນີ້ນະໄປພັກຢູ່ໃສກ່ອນ ໄປພັກຢູ່ ພັກຢູ່ເຮືອນແມ່ເຖົ້າ ພັກຊົ່ວຄາວນະ ມື້ນີ້ກໍແຕ່ງແກ້ແລ້ວ ແລ້ວກໍຊິອອກປຸກຕູບຢູ່ພຸ້ນແຫຼະ ຢູ່ນາພຸ້ນແຫຼະ. ເຮືອນແມ່ເຖົ້ານີ້ເປັນແມ່ຂອງອັນນີ້ແຫຼະເນາະ. ແມ່ນ ໃຜຢູ່ຊະ. ເປັນແມ່ ແມ່ກໍຄືວ່າແຫຼະ ເພິ່ນກໍລູກກໍຫຼາຍຍົວໆຢູ່ ການກິນການຢູ່ມັນກໍບໍ່ປານໃດ. ໄປຫຼົບໄພ. ອັນນີ້ລີ້ຊົ່ວຄາວ ພໍໄດ້ນອນມື້ແລງນີ້ ຖືວ່ານອນມື້ແລງ ມື້ອື່ນນີ້ກໍຖືວ່າຊິຍົກອອກພຸ້ນແຫຼະ ປຸກຕູບຢູ່ນາພຸ້ນແຫຼະ. ທາງໃດນາ? ນີ້ນະ ຕີນບ້ານນີ້ ກາຍຂົວໄປນັ້ນແຫຼະ ບໍ່ມີໄຟມີຟືນ ຢາບ້ານລີ້ຢູ່ພຸ້ນແຫຼະ. ເຮືອນຫຼັງນີ້ນະວ່າເກີດຈາກອັກຄີໄຟຟ້າ ບໍ່ແມ່ນເນາະ? ບໍ່ແມ່ນ. ແມ່ນໄຟຟ້ານີ້ບໍ່ໄດ້ມີແມ່ນບໍ່? ບໍ່ມີ. ຕັດຖິ້ມເລີຍ. ຕາມຄາດເດົານີ້ພັດພີ້ ເວົ້າອີ່ຫຼີ ໄຟຢູ່ພີ້ໄຟໄໝ້ ຂ້ອຍລະງົງເຕີບຢູ່ນີ້ ພີ້ເຕົາກໍໄດ້ ຫ່າງຈາກເຮືອນ 3-4 ແມັດ. ມັນເປັນຝານີ້ ຝາເຮືອນນະ ຝາໄມ້ ຝາໄມ້ ຂ້ອຍຍັງນັ້ນຢູ່ ຫຼືວ່າຈູດທູບຈູດທຽນໄວ້ບໍ່? ບໍ່ ບໍ່ໄດ້ຈູດ ບໍ່ໄດ້ຈູດຫຍັງ. ເຂົາວ່າໄຟກົກຢາ ກົກຢາໃດ ກົກຢາເຂົາກໍຢູ່ນອກພີ້ເນາະ ເມຍເຂົາກໍນອນຢູ່ໃນ ກົກຢາໃສຊິ ພີ້ມັນໄໝ້ແຕ່ພີ້ ໃຜນອນ ບໍ່ມີບ່ອນນອນ ບໍ່ມີຜູ້ນອນ ໄໝ້ ໄໝ້ແຕ່ພີ້ກ່ອນ ໄໝ້ແຕ່ບ່ອນແອ້ມຂ້ອຍ ບ່ອນເຄື່ອງ ຈັກ ເດັກນ້ອຍສອງຄົນນີ້ແຫຼະ ອັນ ຢ່າອົມບັກຫຼາຍ ຢ່າອົມຕະປູ ມັນຊິເກີດໂລກເດ້. ໜັກແລ້ວເນາະ. ເຮົາກໍບໍ່ມີຫຍັງຫຼາຍແລ້ວ ທຶນເບື້ອງຕົ້ນກໍຈັກຊິເອົາມາໃຫ້ປ້າຢູ່ໃສເດ້ ເອົາໄປ ເອົາມາໃຫ້ລາວຫິ້ວເມືອໂລດບໍ່? ເອົາໃຫ້ລາວເອງຫັ້ນແຫຼະ. ຜ້າຫົ່ມມາ ເອົາມາ ເອົາມາໃຫ້ລາວໂລດເດ້ ຫິ້ວມາໃຫ້ລາວໂລດເດ້ ຜ້າຫົ່ມ ເອົາຜ້າຫົ່ມມາໃຫ້. ບໍ່ໄດ້ໃສ່ຖົງມາຊ້ຳເນາະ ໃຫ້ລາວອຸ້ມເອົາໂລດເນາະ. ເນາະ ອຸ້ມເອົາໂລດແຫຼະ ຈຳເປັນ. ໄປເອົາຜ້າຫົ່ມກ່ອນ. ເອົາເມືອແລ້ວກໍອຸ້ມເມືອ. ຍາກ. ດີເດີ ພໍ່ເຖົ້າຫຍັງຊື່ເຈົ້າພໍ່? ຜູ້ພໍ່ ສົມພົງ. ອ້າຍສົມພົງເນາະ. ແມ່ນແລ້ວ ອາຍຸຊິປະມານ 40 ນີ້ບໍ່? 40 ປາຍພຸ້ນແຫຼະ. ຢູ່ດີໆນະ ສົມພົງເນາະ. ອັນນີ້ກໍເຮົາກໍບໍ່ໄດ້ລະບຸພິກັດບ້ານຄັກດອກພີ່ນ້ອງເນາະ ມີແຕ່ວ່າຖ້າ FC ທ່ານໃດຢາກຊ່ວຍເຫຼືອ ຢາກເດີນທາງມາດ້ວຍຕົວເອງກໍທັກມາ ທັກມາຫາເຮົາໄດ້ ແລ້ວກໍມາຫາອຳນາດການຈັດຕັ້ງເພິ່ນກໍໄດ້ເນາະ ເພາະວ່າພົວພັນກັນ ເພາະວ່າບໍ່ຢາກຖິ້ມຢາກປະກັນ. ແບບວ່າຜູ້ໃດມີນ້ຳໃຈຊ່ວຍເຫຼືອ ນີ້ກັນແລະກັນ ແລ້ວກໍ ແບ່ງປັນເນາະ. ແລ້ວກໍທາງ FC ເຈົ້າຫັ້ນລະ ໄປ ໂອ້ຍ ໄດ້ມັນໂດນພົ້ນ 10 ເທື່ອ ມັນໄຟໄໝ້ເທື່ອໜຶ່ງໄດ໋. ແມ່ນ ໄຟໄໝ້ ໄຟໄໝ້ແລ້ວກ້ຽງໝົດ. ໝອນກໍເປັນ ໝອນກໍເປັນຊາວພຸ້ນ. ບໍ່ໄດ້ເລີຍ ບໍ່ໄດ້ຫຍັງນະ. ໂອ້ຍ ໄຟໄໝ້ ບໍ່ເຫຼືອແລ້ວ ສານອ່ອນໝອນລາຍມັນບໍ່ຍັງດອກ. ຂະໜາດເຄື່ອງເຟີນິເຈີ ເຟີນິເຈີກໍໝົດ. ໂທລະສັບກໍເບິດ ຈັກສະຕິນສອງໜ່ວຍໝົດ. ຈັກສະຕິນ ເຄື່ອງທຳມາຫາກິນໝົດເລີຍ ໝົດເລີຍ ຈົນບໍ່ໄດ້ມີຫຍັງນະ. ໂທລະສັບເຄື່ອງດຽວກໍເບິດ. ໂທລະສັບອີກກໍເບິດ. ໂທລະສັບກໍລູກລາວຊື້ໃຫ້ ວີໂວ້ຄັກແນ່. ໝົດເລີຍ ບໍ່ໄດ້ມີຫຍັງ. ບໍ່ຈັກຫຍັງແລ້ວ ສອງນ້ອຍນີ້ເນາະ. ບໍ່ຈັກຫຍັງເນາະ. ເບົາ ບ່າວບອດເຮົາ ຜ້າຫົ່ມສອງຜືນ. ເອົາ ອຸ້ມເອົາເລີຍ. ຂອບໃຈເດີ. ຜ້າຫົ່ມໃໝ່ເລີຍ. ຢູ່ດີມີແຮງ ໃຊ້ງານຈັກເທື່ອ. ຢ່າເຈັບຢ່າຈົນ ລ່ຳລວຍ ລ່ຳລວຍ. ແລ້ວກໍຊຸດຂອງລູກ ຊຸດກັນໜາວນີ້. ເອີ ເອົາ ແລ້ວກໍ ຖົງຍັງຊີບບໍ່? ຖົງຍັງຊີບ ປາກະປ໋ອງ. ທີແລກວ່າເຮັດຖົງຍັງຊີບໄວ້ ແປ້ງນົວ ໄວ້ແຈກກັນຢູ່ກັນດານນະ ກໍເລີຍ ຢາກິນຢາແກ້ປວດຫັ້ນແຫຼະ ຢາບັນເທົາ. ເພາະວ່າເຮັດຖົງແບບນີ້ວ່າຊິຂຶ້ນໄປແຈກຢູ່ ຫວ່າງກັນດານເດ້. ຜ້າຫົ່ມນີ້ກໍ ຖືວ່າເປັນ ທຶນເບື້ອງຕົ້ນຂອງຜູ້ໃຫຍ່ເພິ່ນພຸ້ນແຫຼ້ວເນາະ ສະກ່ອນ ຢູ່ຕ່າງປະເທດພຸ້ນ ອ້າຍສົມປະດິດ ເພິ່ນໃຫ້ໄປແຈກຜູ້ທຸກຍາກ ແຕ່ເຫັນແຕ່ເຈົ້າເປັນແບບນີ້ແຫຼະ ເອົາມາໃຫ້ແຕ່ເຈົ້າສະກ່ອນ. ສາທຸ ໃຫ້ເຈົ້າໝັ້ນໃຫ້ເຈົ້າຍືນ ນ້ອງໆເອີຍ. ຈຳເປັນນີ້ແຫຼະ ຍັງເຫຼືອແຕ່ຊົງຄາຄີ ເສື້ອຄາຄີ ຕຶກແຮເສີຍຫຼຽວເບິ່ງພຸ້ນ ຕຶກແຮເສີຍ ເສີຍແລ້ວ. ອັນນີ້ເປັນສ່ວນຂອງເຮົາເດີ ເຮົາໃຫ້ເຈົ້າ ເຮັດເຈົ້າໄວ້. ເອີ ສາທຸ ຊື່ນັ້ນຊື່ນີ້ເດີ. ຢູ່ດີມີແຮງເດີ. ເອີ ສູ້ໄປຫັ້ນແຫຼະ ເກີດມາແລ້ວເຮັດໄດ້ຈ້ະ ມັນກໍເຈັບເປັນໄປນີ້ແຫຼະເນາະ. ກະເທີນນຳ ກະເທີນນຳເມຍແຫຼະ ນຳໃຫ້ມັນສຸດແຫຼະ. ໂອ້ ບໍ່ແມ່ນວ່າແຕ່ນຳແຕ່ເມຍແຫຼະ ຄົນເຮົາຄັນໄດ້ຮັກແພງກັນແລ້ວບໍ່ຢາກໃຫ້ຖິ້ມໃຫ້ປະກັນ ຍາມທຸກຍາມຍາກແຫຼະ. ແມ່ນແຫຼະ. ເປັນໃດ ບໍ່ໄດ້ໄຫ້ບໍ່ ພໍມັນເກີດເຫດທຳອິດເມຍ? ໄຫ້ກໍອົດເອົານີ້ແຫຼະ ຄິດເສຍ ຈັກຊິເຮັດໃດ ໄຫ້ບໍ່ໄດ້ຄືນມານະເນາະ. ເຮົາກໍໄຫ້ ເຮົາກໍຄິດເສຍໝູ່ຄືກັນກັບເຮົາອະ ເຮົາກໍເຄີຍເບິ່ງຄລິບຄືກັນກັບຜູ້ອື່ນ ແລ້ວມາຖືກເຮົາອີກບາດຫັ້ນນະ. ຄືກັນເດ້ ເຫັນເຂົາແຊເຕັມເລີຍ ເພາະວ່າບ້ານໃກ້ກັນ. ເຫັນຄລິບຜູ້ອື່ນບັດ ໂອ້ ເຮົາກໍຄິດສົງສານຄືກັນ ມາຖືກເຮົາອີກບາດນີ້ ກໍຊິຄືໝູ່ຄືກັນ ແລ້ວກໍຢູ່ໄປ. ຊັບສິນເງິນທອງນີ້ບໍ່ໄດ້ໄໝ້ຖິ້ມຫຼາຍບໍ່? ມີແຕ່ແຫວນວົງໜຶ່ງ. ແຫວນທອງບໍ່? ແຫວນອັນນະ ຄຳພະລັງນີ້ນະ. ຈັ່ງໃດເນາະບາດ ແຫວນຄຳພະລັງມັນເປັນອອກຈັ່ງຊີ້ນະ. ເປັນເງິນ ເນື້ອເງິນ. ບໍ່ ເປັນທອງ. ເປັນທອງ ທອງ ທອງນາກ. ທອງແບບວ່າເຂົາ ອ້າຍນ້ອງຝາກມາແຕ່ສະຫະລັດພຸ້ນດອກ ໃຫ້ໝູ່ ແລ້ວໝູ່ວ່າເຮົາຂໍຊື້ນຳໝູ່ 2,000 ບາດ ຊື້ໃຫ້. ສ່ຳນັ້ນເນາະ. ເອີ ເງິນຄຳລະບໍ່ໄດ້ຫຼາຍ ບໍ່ມີ. ບໍ່ມີ ເພາະວ່າບໍ່ມີ ເພາະວ່າຫາກໍມາຍັງບໍ່ທັນຮອດເດືອນເດ້. ເອົາແຕ່ເຄື່ອງກໍ່ສ້າງຫັ້ນແຫຼະມາ ຄົບເຄື່ອງກໍ່ສ້າງຫັ້ນ. ເວົ້າງ່າຍໆຊະ ອັນວ່າຊິມາເຮັດມາສ້າງຢູ່ພີ້ ເອົາອຸປະກອນ ເອີ ມີຈັກສະຕິນແດ່ ແລ້ວກໍຫຼາຍຢ່າງ. ເອີ ຫຼາຍຢ່າງ ສະປີດ. ເອົາລວມມູນຄ່າການເສຍຫາຍນີ້ປະມານເທົ່າໃດ ລວມເຮືອນ? ເພິ່ນລວມແລ້ວ 27 ລ້ານ. ທໍ່ແຕ່ອັນນັ້ນບໍ່? ທໍ່ແຕ່ເຄື່ອງຂ້ອຍ. ບາດນີ້ເຮືອນນີ້ຍັງບໍ່ທັນ ເພິ່ນຍັງບໍ່ທັນໄດ້ປະມູນ. ທໍ່ແຕ່ເຄື່ອງອັນຊັບສິນ. ເອີ ຊັບສິນທີ່ວ່າຂ້ອຍຖືມາ. ເອີ ແຕ່ເຮືອນຂ້ອຍຫາ ເຮືອນນີ້ບໍ່ ມູນລະຄ່າບໍ່ໜ້ອຍເດີ ຂ້ອຍໄປເຫັນເຮືອນ. ເອີ ໂອ້ ໃຫຍ່ສ່ຳນີ້ມັນບໍ່ໜ້ອຍເດີ. ແຕ່ເຮືອນນີ້ເພິ່ນຍັງບໍ່ທັນໄດ້ວ່າ ນະ 3 ແມັດຍັງ 60 ລ້ານ. ມື້ນີ້ເຮືອນລາວ ຂ້ອຍໄປເຫັນຜ່ານມານະ. ໄດ້ເງິນນີ້ກໍຊິຊື້ຜ້າຢາງນີ້. ຕ່ຳກວ່າ 100 ຜ້າຢາງໄປແອ້ມຕູບນະບໍ່? ແອ້ມຕູບ ເນາະ. ເຫັນໄໝ ພໍໄດ້ມ້ຽນເຄື່ອງມ້ຽນຂອງ ພໍໄດ້ຊົດ. ຊົດອີສັງ? ຊົດຕູບນີ້ແຫຼະ ຊິຊື້ແພຢາງ ຈັ່ງໃດຊິໄປຊື້ຢູ່ຮ້ານຫວຽດນີ້ແຫຼະ ແພຢາງກໍ 110,000. ຫາເບິ່ງກ່ອນ ຂ້ອຍ ມີ ອັນນີ້ກໍໄວ້ອັນນັ້ນ. ເອີ ໄວ້ຊື້ ມີຊື້ນັ້ນຊື້ນີ້. ເອີ ເອົາ ນົບເພິ່ນ. ຂ້ອຍກໍໄດ້ຂອງຂ້ອຍ. ມື້ໃນດຽວຊິພາຊວນທີມງານເຂົ້າມານຳ ເທື່ອມີຜູ້ປະກອບຊວນ. ໂດຍ ໂດຍ ໝາກນາວຂ້ອຍຈົນແຕກຫັ້ນນະ ມັນ ໜາວບໍ່ຫຼືໃດ? ມັນບໍ່ຈັກແນວເຮັດ. ຂ້ອຍກໍເວົ້າໄປຫຼາຍ ມັນກໍອັ້ນ ແບບວ່າເຮົາກັ້ນນ້ຳຕາ. ບໍ່ຈັກທາງຊິເດີນເລີຍດຽວນີ້ເນາະ. ຈັກທາງອອກເລີຍລະ. ຕັນເລີຍ. ແຕ່ລະປີເດ້ ເຮັດໄຮ່ນາຕາກ້າ ເຮັດນຳໃຜ? ເຮັດຢູ່ໃສ? ຢູ່ພຸ້ນແລ້ວ ຂອງນີ້ຢູ່ບ້ານ ຢູ່ບໍ່ຫິນເກົ່າພຸ້ນແຫຼະ ຢູ່ເມືອງໄຄພຸ້ນແຫຼະ. ໂອ້ ເພາະຫາກະມານີ້ເດ້. ໂອ້ ຫາກະມາຍັງບໍ່ທັນໄດ້ຮອດເດືອນ ຫາກະໄດ້ປະມານວ່າ 27 28 ມື້ນີ້ນະ. ມາກໍເອົາແຕ່ເຄື່ອງກໍ່ສ້າງແຫຼະມາເນາະ ວ່າຊິມາຕັ້ງມາເຮັດ ມາຫາຢູ່ພີ້ ຜົນສຸດທ້າຍໄຟໝົດ ໄຟໄໝ້ໝົດແລ້ວກໍບໍ່ມີຫຍັງແລ້ວບາດນີ້ ໄມ້ກໍປັກໄວ້ແລ້ວກໍຊິເອົາຫຍັງເຫຼືອ ໝົດແລ້ວເດ້ ໄໝ້ໝົດ. ໝົດສະພາບແລ້ວເນາະ. ຂະໜາດເກີບຊິຂີ່ຍັງບໍ່ມີນະ. ເກີບກໍໄໝ້. ອັນນີ້ເກີບກໍເຂົາໃຫ້ນະ. ອັນເດ້ເກີບກະ ຍ້ອນວ່າແພງເກີບໄວ້ ຈຶ່ງບໍ່ໄດ້ເອົາໄປຕຶກປະ ເອົາໄວ້ຢ້ານໝູ່ລັກ ກໍເລີຍປະໄວ້ຢູ່ເຮືອນ. ໄດ້ເກີບ. ບໍ່ໄດ້ຖືໄປຕຶກປານຳ. ບໍ່ແລ້ວ. ວານນີ້ພາປາໜອງຊິມວານນີ້ເນາະ. ເອີ ຄົນໝົດບ້ານ. ອັນນີ້ເກີບ ຢູ່ໜອງພຸ້ນ. ພໍດີຄົນກໍແລ່ນມາ. ເອີ ຄົນກໍແລ່ນມາ. ອັນນີ້ເກີບ ໃຊ້ເກີບໄຟໄໝ້ບໍ່? ນີ້ເກີບໄຟໄໝ້. ສວຍອີ່ຫຼີເນາະ. ບໍ່ແມ່ນ ແຕ່ມື້ມາພຸ້ນ ແກ່ເຄື່ອງມາພຸ້ນ ລົດເຂົາມາຊົນກົ້ນອີກນະ ກໍເສຍເງິນອີກ ຍັງເວົ້າໄປແລ້ວ. ຖືວ່າເປັນເຄາະເປັນເຂັນເນາະ. ເສຍເຂົາຈະໄດ້ 2,000 ບາດນະ. ແລ້ວໃຫ້ເຂົາເທົ່າໃດນະ? ຍັງບໍ່ທັນໄດ້ໃຫ້ນະ ຍັງວ່າຍັງບໍ່ທັນໄດ້ວິດຊ້ຳ. ແລ້ວມາເບິ່ງສະພາບ ລາວວ່າ ໂອ້ຍ ລາວວ່າ ເຮົາກໍບໍ່ຈັກແນວເວົ້າແຫຼະ ໝໍນັ້ນກະ. ຄົນແຖວບ້ານ ບ້ານເດື່ອ. ລາວວ່າເບິ່ງສະພາບໄຟໄໝ້ນີ້ບໍ່? ບໍ່ ເບິ່ງສະພາບຕອນຍັງບໍ່ທັນໄຟໄໝ້ ພໍເຫັນສະພາບໄຟໄໝ້ນີ້ແລ້ວ ແຮ່ງຊິບໍ່ຈັກແນວເວົ້າແລ້ວເນາະ. ເຮົາກໍຊິບໍ່ເອົານຳເນາະ. ເອີ ຕອນນັ້ນນະ ໄຟຍັງບໍ່ທັນໄດ້ໄໝ້. ເອົານຳບໍ່ລົງຄໍດອກ. ເອີ ເອົານຳບໍ່ລົງຄໍແລ້ວ ມີແຕ່ວ່າຄັນລາວມີກໍລາວຊິຊ່ວຍເຫຼືອອີກ. ລາວກໍວ່າ ເອົາ ຊິຊ່ວຍເຫຼືອຕື່ມໄປອີກ. ເອີ ແຕ່ວ່າຍິ້ມສູ້ໄປ ຈັ່ງໃດກໍໄດ້. ເຮົາກໍໝົດກຳລັງໃຈແລ້ວ ເຮົາກໍ ໝົດຈັກແນວເຮັດແລ້ວເນາະ. ຖ້າມີຫຍັງຊ່ວຍເຫຼືອ ດຽວຊິເອົາມາຊ່ວຍເຫຼືອອີກ. ມີຫຍັງກຳລັງໃຈນຳໝູ່ແລ້ວສູ້ຕໍ່ໄປ. ນັ້ນແຫຼະ. ເປັນໄປ ຈັກແນວເຮັດເນາະ. ອ່ອນໝອນລາຍບໍ່ ບາງເທື່ອ. ລະອັນເຄື່ອງອຸປະກອນນັ້ນ ຊິເຮັດຕູບເຮັດອັນກະຕ໊ອບຢູ່ເດ້ ບາດນີ້ຄົບມີແລ້ວບໍ່? ຍັງພ້າດວງໜຶ່ງ. ຮະ? ຍັງພ້າດວງໜຶ່ງ. ມີພ້າດວງໜຶ່ງໄປພັນຟືນ ພັນໄມ້ມາເຮັດ. ໂອ້ ມີພ້າມີມີດນະດວງດຽວ. ໂອ້ ມີຍັງຄ້າງແຕ່ດວງດຽວ ໄຟບໍ່ໄໝ້. ຕຽມເອົາໄປຕັດໄມ້ມາເຮັດນັ້ນແຫຼະ. ແມ່ນແລ້ວ ແມ່ນແລ້ວ. ແລະກະປອກກະປູຕ່າງໆນານາ ບໍ່ມີ ບໍ່ມີ ເຄື່ອງຕັດເຄື່ອງຫຍັງ ບໍ່ມີ ໄໝ້ໝົດແລ້ວ. ບໍ່ມີຫຍັງຈັກຢ່າງເລີຍ. ບໍ່ມີຫຍັງຈັກຢ່າງນະ. ຍາດຕິພີ່ນ້ອງຢູ່ບໍ່ເຫັນກ່າວ ເພິ່ນຮູ້ແລ້ວບໍ່? ຈັ່ງວ່າ ຍັງບໍ່ທັນໄດ້ຮູ້. ບໍ່ວ່າດອກ. ໂອ້ ມັນກໍພໍໃຜພໍມັນ. ຫຼືວ່າໃຜກໍເອົາໂຕລອດໃຜມັນລະແມ່ນອັນນັ້ນບໍ່? ມັນກໍບໍ່ຄ່ອຍຮັ່ງເນາະ. ຍາດຕິພີ່ນ້ອງກໍໄດ້ ຍາດຕິພີ່ນ້ອງ ເພິ່ນກໍຍັງບໍ່ທັນໄດ້ຮູ້. ເຮົາກໍ ລູກສອງຄົນນີ້ໄດ້ເຂົ້າໂຮງຮຽນຢູ່ບໍ່? ເອີ ເຂົ້າຢູ່ ເຂົ້າໃນບ້ານນີ້ແຫຼະ. ໜຶ່ງບວດເນາະ. ອັນນີ້ຜູ້ໜຶ່ງ ອັນນີ້ ບໍ່ແມ່ນລູກເຮົານະ. ບໍ່ແມ່ນ ເພິ່ນບໍ່ໄດ້ມາເນາະ. ອ້າວ ເຈົ້າມີສາມບໍ່ດຽວນີ້? ສາມ ລູກເມຍຜູ້ໜຶ່ງ. ໃສຫັ້ນນະ? ເພິ່ນຢູ່ວັດພຸ້ນເດ້ ເພິ່ນບວດ ບວດເປັນຈົວ. ເອີ້ນບໍ່ໄດ້ມາ. ອໍ ຍັງບໍ່ຮູ້ຫຍັງບວດກະ. ເພິ່ນນ້ອຍໆນະ ເຫັນຢູ່ ຄູບາ ໂອ້ ບໍ່ແມ່ນບໍ່? ປາດໂທ້ ຂ້ອຍເຫັນແຕ່ໃນຄລິບແລ້ວ ເຂົາແຊເຕັມຢູ່ມື້ວານນີ້. ເອົາ ວ່າຢູ່ໃສ ບໍ່ເປັນຫຍັງດອກ ມີແຕ່ວ່າທຳໃຈສະບາຍ ສູ້ໄປ ຢູ່ກັບອຳນາດການປົກຄອງເພິ່ນ ເພິ່ນບໍ່ປະບໍ່ຖິ້ມເນາະ. ແຕ່ເຮົາກໍຊິເປັນອີກເທື່ອແຮງໃຈໜຶ່ງ ວ່າຊັ້ນຊະ ທາງ FC ເບົາລິ FC ເບົາບອດ ກໍເປັນກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງເນາະ. ໂດຍ ຫຼືວ່າຢາກຊົນຢາກຊ່ອຍທາງດ້ານໃດ ກໍຕິດຕໍ່ມາຖາມພວກເຮົາ ຫຼືວ່າຊິເດີນທາງມາດ້ວຍຕົວເອງ ກໍຍິນດີຄືກັນພີ່ນ້ອງ. ແຮງດີ ໂດຍ ວ່າຊັ້ນຊະ ມາພົວພັນ ແລ້ວກໍ ເອົາ ຈັ່ງໃດກໍສູ້ເດີ ຂ້ອຍຈົບຄລິບກ່ອນ. ພາກັນຊ່ອຍ ວ່າຊັ້ນຊະ ຍິ້ມສູ້ເນາະ ບໍ່ຕ້ອງຫຍໍ້ທໍ້ຕໍ່ຊີວິດ. ຂອບໃຈນຳພໍ່ເດີ ພາມາ ເນາະ ຂອບໃຈຫຼາຍໆເນາະ ອຳນາດການປົກຄອງ ການຈັດຕັ້ງເພິ່ນ. ຊ່ອຍກັນແຫຼະ ເປັນກຳລັງຈິດກຳລັງໃຈ. ເອົາ ພີ່ນ້ອງເອີຍ ເຫັນແບບນີ້ແລ້ວກໍ ໂອ້ຍ ອະນາດໃຈ ບໍ່ຈັກຄວາມຊິເຮັດເນາະ. ເອົາ ພີ່ນ້ອງເອີຍ ຖ້າເກີດວ່າ FC ຜູ້ໃຈບຸນ ຢູ່ໃກ້ຢູ່ໄກ ຢູ່ຕ່າງປະເທດ ຫຼືວ່າຢູ່ໃນປະເທດ ກໍຢາກຊົດຊ່ວຍເພິ່ນ ຢາກມາຊ່ວຍດ້ວຍຕົນເອງ ກໍບໍ່ວ່າຊິພາມາເດີ ມາເບິ່ງຕົວຈິງກັນເນາະ ຫຼືວ່າຖ້າບໍ່ສະດວກຊົດຊ່ວຍມາດ້ວຍຕົວເອງ ກໍຖ້າຢາກຊ່ວຍເພິ່ນເຮັດຕູບ ເຮັດກະຕ໊ອບຢູ່ ພໍໄດ້ຢູ່ເຊົາ ແນວກິນແນວຢູ່ຫັ້ນແຫຼະ ເປັນເຂົ້ານ້ຳຊຳປາ ແລ້ວໄໝ້ຖິ້ມເບິດ ຄືລາວເວົ້າຫັ້ນລະ ຈົບສິ້ນຄູ່ອັນ. ເຫັນສະພາບແລ້ວກໍໜັກຢູ່ພີ່ນ້ອງເອີຍເນາະ. ເຮົາກໍຍິນດີເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ເຮົາກໍເຫັນແລ້ວກໍຢາກຊ່ອຍເພິ່ນຢູ່ ຢາກຊ່ອຍຕາມເຫື່ອແຮງເຮົາກໍໄດ້. ນີ້ຈະເປັນເຂົ້າສານພີ່ນ້ອງ ໄໝ້ຖິ້ມເບິດ. ເບິ່ງຊິຖ່າຍເບິ່ງ ເຂົ້າສານນີ້ນະ. ໂອ້ຍ ຕາຍ ຕາຍ ພີ່ນ້ອງເອີຍ ຕາຍແລ້ວ ເປັນແບບນີ້ບໍ່ມີໃຜຢາກພົບຢາກພໍ້ດອກ. ໂອເຄເດີ ບາດນີ້ພີ່ນ້ອງ FC ທຸກທ່ານ ທຸກໝ່ອງທຸກບ່ອນ ຝາກເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງຜູ້ປະສົບໄພກໍໄດ້. ຝາກກົດໄລກົດແຊໃຫ້ແດ່ພີ່ນ້ອງເອີຍ ເພື່ອໃຫ້ເຫັນວົງກວ້າງ ຜູ້ໃຈບຸນເພິ່ນເຫັນນຳ ເທື່ອຜູ້ໃຈບຸນເຫັນ ເທື່ອເພິ່ນຊ່ອຍກໍມີເດ້ ເລື່ອງແບບນີ້ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງພີ່ນ້ອງເອີຍ.